ແຕ່ວ່າເຮົາເກີດລູກນີ້ ເຮົາໄປເກີດຢູ່ໃສເກາະ? ພຸ້ນແຫຼະ ຢູ່ປ່າຢູ່. ຫຶ? ຢູ່ປ່າ. ອ້າວ ຄືວ່າໄປເກີດຢູ່ປ່າ? ໄປເກີດຢູ່ປ່າ ແລ້ວກະເຮົາໄປຢູ່ກຳຢູ່ນີ້ກໍໄດ້ ຢູ່ກຳຫັ້ນ. ອ້າວ ເຮົາບໍ່ໄດ້ໄປເກີດຢູ່ໂຮງໝໍບໍ່ຊະ? ໂອ້ ຢາກໄປຫັ້ນແຫຼະ ແຕ່ເຮົາບໍ່ມີເງິນບໍ່ມີຄຳເດ້ອ້າຍ ບໍ່ມີລົດບໍ່ມີລາງ ເຮົາຊິໄປຈັ່ງໃດ? ຖ້າວ່າເຮົາມີເງິນມີຄຳນີ້ ແມ່ນເຮົາໄປເກີດຢູ່ໂຮງໝໍໄດ້ ແມ່ນບໍ່ ຫຼືວ່າແນວໃດ? ຄັນວ່າມັນເກີດງ່າຍກະບໍ່ໄດ້ໄປ ຄັນມັນເກີດຍາກກະໄປໂຮງໝໍ. ອໍ ຈຳເປັນແດ່ເນາະ ຈັ່ງໃດກໍຈຳເປັນແດ່ເນາະ. ໂດຍ. ອໍ ນີ້ບໍ່ໄດ້ດອກເຮົາ. ເອົາ ຂໍໄວ້ໃຫ້ລູກຊາຍເພິ່ນເດ້ ຜູ້ເບິ່ງຜູ້ແຍງຫັ້ນເດ້. ອໍ ຄືກໍໃນກໍລະນີທີ່ວ່າຜູ້ຊາຍນີ້ແມ່ນໄດ້ພູດບໍ່? ຜູ້ຊາຍ ໂດຍ ຜູ້ຊາຍນີ້ໄດ້ພູດ ແລ້ວກໍເມືອລູກໃພ້ເດ້ ເມືອເບິ່ງແຍງປູ່ຫັ້ນເດ້. ອໍ ແບບນັ້ນ ເອົາເມຍ ບໍ່ຄືຄົນລາວ. ເວົ້າງ່າຍໆຄື ເວົ້າງ່າຍໆກໍຄືທາງລາວ ຄົນລາວເທິງເຮົານີ້ແມ່ນ ໂດຍ ຜູ້ຍິງນີ້ຕ້ອງໄປຢູ່ນຳຜົວ. ໂດຍ. ອໍ ຜູ້ຊາຍນີ້ຕ້ອງຢູ່ໄດ້ເບິ່ງພໍ່ແມ່. ໂດຍ. ແຕ່ລູກໃພ້ ແຕ່ງລູກໃພ້ມາເຮືອນ. ໂດຍ ແຕ່ງລູກໃພ້ມາເຮືອນ. ອໍ ອໍ ເປັນແນວນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ບັດຫວັດບັດໄອກໍຍັງນຳວ່າສະດີເນາະ. ເຮັດສອງໝາກເຮົາຊິໄດ້ບໍ່ເຮີ້ຍ? ໄດ້ບໍ່? ໄປ ວ່າຈິດໃຫ້ກໍໄດ້ປະ. ເພີ່ມຄວາມຫວານໃຫ້ເພິ່ນກ່ອນ. ດີໄມ້ພຸ້ງເນາະ. ໄມ້ພຸ້ງກິນຄັກໄດ້ເດ້ນີ້. ໂອ້ຍ ຂອງຫວານເດ້ນີ້. ເອົາຢາດີຫວັດມາໃຫ້ກ່ອນ. ຄືວ່ານັ້ນເນາະ. ເຮັດໃຫ້ແບ່ງກັນກິນເນາະ. ໂດຍ. ເອົາ ພີ່ນ້ອງ ເອົາເດີອ້າຍເດີ. ໂອ້ຍ ນີ້ໝາກໂມນີ້ ຢາດີໄອ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ສຽງກໍຍັງຫຽບຄືເກົ່າ ພີ່ນ້ອງເອີຍ. ມື້ນີ້ກໍມານັ່ງຢູ່ບ້ານຂອງທາງຫຍັງເກາະ ທີ່ວ່າເພິ່ນທ້ອງເນາະ. ແມ່ນ. ບ້ານຫຍັງ? ບ້ານສາວນົກ. ບ້ານສາວນົກບໍ່? ສາວນົກ ແມ່ນ. ເອົາ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີເນາະ. ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຖືວ່າມື້ນີ້ກໍໄດ້ເປັນຄັ້ງແລກເນາະ ໄດ້ຂຶ້ນມາທາງເພິ່ນເປັນເອື້ອຍຫຼືເປັນນ້ອງວະ? ກໍໜ້າຊິເປັນນ້ອງແລ້ວວະ 23 ປີ. 23 ປີບໍ່? ແມ່ນ. ແຕ່ວ່າລາວເປັນຄົນໂຕໃຫຍ່ຊື່ ກໍເລີຍ ແຖມມີອັນທ້ອງຊີ້ແຮງ ຄືຄົນລຸ້ນເອື້ອຍເດ້ ແຕ່ວ່າອາຍຸເພິ່ນ 23 ປີ. ແຕ່ວ່າອັນນີ້ກໍເຮົາກໍ ແຕ່ເກົ່າກໍກາຍໄປກາຍມາຢູ່ເນາະ ໝູ່ບ້ານນີ້ກໍເນາະ. ແມ່ນ ກາຍໄປເລື້ອຍຢູ່ທາງນີ້ນະ ພີ່ນ້ອງເອີຍ ແຕ່ວ່າບໍ່ເຫັນເນາະ. ແມ່ນ. ໂຕນີ້ເພິ່ນມາຢູ່ໃໝ່ບໍ່ ຫຼືວ່າແນວໃດ? ອັນນີ້ບໍ່ ຈາກທີ່ບໍ່ຄຳຮູ້ຂ່າວໆ ແຕ່ຕະກີ້ນະ ລາວໄປມີຄອບຄົວຢູ່ອັນພະລານ. ອໍ. ແຕ່ວ່າຖືກອັນອ້າຍເຂີຍໄລ່ມານະ. ມາແຕ່ພະລານພຸ້ນບໍ່? ແມ່ນ ອ້າຍເຂີຍໄລ່ມາ ແລ້ວໄປນອນຢູ່ນາພຸ້ນເປັນ 3 ປີ 2 ປີ 3 ປີແລ້ວ. ກໍເລີຍແບບຢູ່ຮອດ 2 ປີ 3 ປີ ມັນບໍ່ມີຫຍັງດີຂຶ້ນເລີຍ. ໂດຍ. ແນວໃດມັນກໍຢູ່ຈຸດເກົ່າ ກໍເລີຍຍ້າຍມາຢູ່ພີ້ບັດນີ້. ຍ້າຍມາຢູ່ດິນແມ່ນີ້. ມາຢູ່ນຳແມ່ບັດນີ້. ແມ່ນ. ອໍ. ມາຢູ່ ແຕ່ວ່າກໍຂຶ້ນເທິງບໍ່ໄດ້. ຂຶ້ນຢູ່ເທິງເຮືອນບໍ່ໄດ້. ເທິງບໍ່ໄດ້. ເວົ້າງ່າຍໆ ກໍເປັນຮີດເປັນຄອງເນາະ. ແມ່ນໆ. ຮີດຄອງປະເພນີເພິ່ນ. ເປັນຫຍັງ ແຕ່ໃດມາແລ້ວຫັ້ນນະ. ຖ້າວ່າເຮົາໄດ້ໄປມີຄອບມີຄົວຢູ່ທາງອື່ນແລ້ວແມ່ນຂຶ້ນເຮືອນບໍ່ໄດ້ເລີຍ. ແມ່ນ ຕ້ອງໄດ້ຢູ່ ແຕ່ວ່າຕ້ອງໄດ້ເສຍຮີດເສຍຄວາຍໂຕໜຶ່ງ. ເສຍຄວາຍ. ອັນຮີດແບບນີ້ລັກສະນະແບບຂອງທາງເອື້ອຍນວນເນາະ. ແມ່ນ ແບບດຽວກັນໂລດເດີ. ແບບດຽວກັນເລີຍ ຕ້ອງເສຍຄວາຍ ຮີດອັນດຽວກັນ ໂຕໜຶ່ງ ເສຍຮີດເສຍຄອງເພິ່ນນັ້ນແຫຼະ. ໂດຍ. ຈະໄດ້ຂຶ້ນຢູ່ ເຮັດຢູ່ກິນໄດ້ ຂຶ້ນໄປດິນໄປຫຍັງນີ້ໄດ້ຢູ່ ແຕ່ຂຶ້ນໄປນອນບໍ່ໄດ້. ຂຶ້ນໄປນອນ ຂຶ້ນໄປເຮັດຢູ່ເຮັດກິນເຮັດບໍ່ໄດ້. ຫັ້ນນະ ເປັນແນວນີ້. ໂດຍ ໂດຍ. ແຕ່ວ່າເລີຍຕ້ອງໄດ້ປຸກກະຕອບຢູ່. ແຕ່ວ່າໃຄແດ່ລະ ບັດນີ້ມີອັນທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເລື່ອງທີ່ເລື່ອງທາງໃຫ້ແລ້ວເດ້. ອໍ ຊື້ທີ່ບໍ່? ແມ່ນ. ອໍ ໂດຍ ໂດຍ. ພີ່ນ້ອງເອີຍເນາະ ຖືວ່າດີໃຈນຳເນາະ. ແມ່ນ. ພີ່ນ້ອງເອີຍ ແລ້ວກໍມີແຕ່ເຂົ້າໄປຖາມໄຖ່ລາຍລະອຽດນຳລາວອີກ. ໂດຍ. ເປັນແນວໃດ ດຽວຊິເຂົ້າໄປ ທີ່ໄປທີ່ມາລາວຊິເນາະ. ສຳພາດຖາມໄຖ່ເບິ່ງ ພີ່ນ້ອງເອີຍເນາະ. ຖືວ່າທາງບ່າວສາລີກໍຄັ້ງແລກເນາະ ຫຼືວ່າຄັ້ງທຳອິດນີ້ແຫຼະ ພີ່ນ້ອງເອີຍເນາະ ບໍ່ໄດ້ເຂົ້າມາ ດົນເຕີບເນາະ ພີ່ນ້ອງເນາະ ຫຼັງຈາກເສັ້ນທາງນີ້ກໍໄດ້ເນາະ. ແມ່ນ. ພໍດີວ່າວຽກງານທາງນີ້ເຮົາກໍເຄຍແລ້ວເບິດແລ້ວ ພີ່ນ້ອງເນາະ. ແມ່ນ. ແຕ່ວ່າມານີ້ເປັນເຂດຂອງທາງບໍ່ນຸ່ງບໍ່? ແມ່ນບໍ່? ແມ່ນແລ້ວ. ເພິ່ນພໍທຳອິດ ກໍເລີຍ ໂດຍ ໂດຍ. ໄປຊັ້ນເນາະ ມີແຕ່ຊິເຂົ້າໄປຖາມໄຖ່ທາງນ້ອງເພິ່ນພຸ້ນແຫຼະເນາະ. ໂດຍ. ພີ່ນ້ອງເອີຍ ໄປສຳພາດເບິ່ງ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ. ໂຕກຳລັງຈຸໄຟໜຶ້ງເຂົ້າບໍ່ນີ້? ໂຕ ພີ່ນ້ອງເອີຍເນາະ ກຳລັງດັງເນາະ. ສະບາຍດີອີ່ຫຼ້າ. ສະບາຍດີ. ຊື່ວ່າຈັ່ງໃດກໍ? ກັນດີ. ກັນດີ. ຈັກປີແລ້ວ? 7 ປີ. ຮະ? 7 ປີ. 7 ປີ. ໂອ້ ຢູ່ກັບໃຜນີ້? ສອງຄົນນີ້ບໍ່? ໂອ້ ກຳລັງເຊີອັນເຂົ້າເນາະ. ສະບາຍດີເດີ. ໂດຍ ສະບາຍດີ. ຊື່ວ່າຈັ່ງໃດກໍເຈົ້ານະ? ຊື່ນົກ. ເອົາ ນ້ອງນົກ. ໂດຍ. ທ້ອງເນາະ ພີ່ນ້ອງເນາະ. ໂດຍ ນອນຢູ່ນີ້ບໍ່? ໂດຍ ອ້າຍຢູ່ນີ້. ໃສອັນຜົວໄປໃສເກາະ? ຜົວໄປຫາປາ. ໄປຫາປາ. ໂດຍ. ຈັກໂມງເພິ່ນມາ? ເພິ່ນຊິມາແລ້ວ. ຊິມາແລ້ວ ຈັກໜ້ອຍນີ້ບໍ່? ໂດຍ. ນີ້ເຂົ້າໄດ້ ພີ່ນ້ອງເອີຍເນາະ. ປ້າ ລົມຊ້ຳເນາະ. ໂດຍ. ຊິສຸກງ່າຍຢູ່ບໍ່ບາດນີ້? ຊິສຸກງ່າຍຢູ່ບໍ່ເນາະບາດນີ້? ບໍ່ໄດ້ງ່າຍ ຕ້ອງໃຊ້ເວລາລະອ້າຍເອີຍ. ຢ້ານລວກອັນມວຍເນາະ. ໂດຍ ຢ້ານມັນ ໄໝ້ກ່ອນເດ້ ໄໝ້ກ່ອນສຸກເດ້ຈັກໜ້ອຍນີ້. ໂດຍ. ແຕ່ທາງໝໍນົງເພິ່ນບໍ່ໄດ້ມາບໍ່ມື້ນີ້? ບໍ່. ເພິ່ນບໍ່ໄດ້ມາ. ໂດຍ ໂດຍ. ປ້າ ນອນຢູ່ນີ້ເລີຍພີ່ນ້ອງເອີຍເນາະ. ຈັກຄົນນອນຢູ່ນີ້ນະ? ສາມ. ສາມຄົນ. ໂດຍ. ນອນຢູ່ສາມຄົນພີ່ນ້ອງເອີຍເນາະ. ເປັນໄດຄືໄດ້ເຈີທາງໃດ? ພໍ່ນົງນັດເຈີຢູ່ໃສ? ເຈີຂ້ອຍນີ້. ໂດຍ. ຕະກີ້ ເຈີຢູ່ນີ້ແຫຼະ. ເຈີຢູ່ນີ້ບໍ່? ຕະກີ້ຢູ່ໃສເກາະຕະກີ້? ຕະກີ້ກໍຢູ່ບ້ານຜົວ. ບ້ານຜົວ. ໂດຍ ອ້າຍ. ຢູ່ໃສບ້ານຜົວ? ຢູ່ເມືອງພີນ. ເມືອງພີນ. ໂດຍ. ບາດນີ້ຄືໄດ້ມາແຕ່ບ້ານຜົວ? ມາແລ້ວເຂົາໄລ່ໜີ. ໃຜໄລ່ໜີ? ອ້າຍເຂີຍ. ອ້າຍເຂີຍ. ໂດຍ. ເປັນຈັ່ງໃດເພິ່ນຄືໄດ້ໄລ່? ກໍຍ້ອນເຮົາທຸກເຮົາຍາກນີ້ແຫຼະ ແບບວ່າເຮົາຫາຫຍັງກໍບໍ່ໄດ້ ຫາຫຍັງກໍບໍ່ເກັ່ງຄືເຂົາ. ເພິ່ນກໍໄລ່ໜີປະ. ໄປຢູ່ພຸ້ນຈັກປີເກາະ? 3-4 ປີນີ້ແຫຼະ. 3-4 ປີ. ໂດຍ. ໄປພຸ້ນເຮັດຫຍັງເກາະຢູ່ພຸ້ນ? ເຮັດໄຮ່ເຮັດນາ. ເຮັດໄຮ່ເຮັດນາ. ໂດຍ. ຍາມນີ້ກໍເຮັດໄຮ່. ອໍ ປູກກົກແລ້ວອັນນີ້ຫະ. ມາຢູ່ ອາໄສຢູ່ນຳພຸ້ນນຳຫຍັງເກາະ ເພິ່ນໄລ່ໜີ. ໂດຍ. ຖືກອ້າຍເຂີຍໄລ່ໜີປະ. ມາຢູ່ແຕ່ດົນນະບໍ່ ມາບ້ານ? ດົນແລ້ວ. ອັນນີ້ແມ່ນເຮົາມາຢູ່ນຳແມ່ບໍ່? ໂດຍ. ເປັນຈັ່ງໃດຄືບໍ່ໄດ້ຂຶ້ນໄປນອນຢູ່ເທິງເຮືອນຊະ? ຜິດຮີດ. ຜິດຮີດ. ໂດຍ ຢ້ານຜິດຮີດຜິດຄອງເພິ່ນຫັ້ນແຫຼະ. ເຮົາບໍ່ມີໂຕງົວໂຕຄວາຍໃຫ້ເພິ່ນເດ້. ອໍ ຄັນເຮົາມີໂຕງົວໂຕຄວາຍນີ້ໄຄແດ່. ຄືເຮົາມີງົວຄວາຍນີ້ ເຮົາຈັ່ງຂຶ້ນໄປນອນໄດ້ບໍ່? ໂດຍ. ເຮົາໄດ້ຄວາຍແລ້ວກະເຮົາຈຳຮີດຂຶ້ນ ເອົາຂຶ້ນຄອຍນີ້. ໂດຍ ກັບລູກກັບຜົວຂ້ອຍນີ້ ຈຳຂຶ້ນທາງເຮືອນພໍ່ແມ່. ແລ້ວກໍຄວາຍໂຕນັ້ນກໍເພິ່ນກໍຂ້າ. ໂອ້ ຂ້າຖິ້ມ. ຂ້າຖິ້ມ. ໂດຍ ຂ້າເຮົາກິນເອງນີ້ແຫຼະ ແຕ່ວ່າຂ້າຖິ້ມ. ເປັນຈຳຮີດເພິ່ນ. ຈຳຮີດ. ຜິດຮີດຜິດຄອງເນາະ. ໂດຍ ແບບຄືເຮົາໄປເອົາຜົວບ້ານອື່ນນີ້ກໍຕ້ອງໄປຢູ່ນຳຜົວຊີ້ບໍ່? ໂດຍ. ອໍ ບາດນີ້ຢູ່ນຳຜົວແລ້ວ ເຮົາກັບມາຢູ່ເຮືອນເຮົາ ບໍ່ຕ້ອງຜິດຈຳຮີດຈຳຄອງ. ໂດຍ. ໂອ້ ຜິດຮີດຜິດຄອງອີກ. ໂດຍ. ຄືວ່າມີຂ່າວດີບໍ່? ໂດຍ ຄືວ່າມີເຫັນໃນຄລິບຂອງທາງບ່າວນົງ ພີ່ນ້ອງນະ ຄືວ່າຊື້ດິນ ທີ່ດິນໃໝ່. ໂດຍ. ມີ. ກວ້າງເຕີບບໍ່? ກໍກວ້າງແດ່. ກວ້າງເຕີບແລ້ວ ນ້ອງບໍ່ເຄີຍໄດ້ ນ້ອງກໍກວ້າງແລ້ວສ່ຳນັ້ນ. ບໍ່ເຄີຍມີດິນຂອງເຈົ້າຂອງບໍ່? ບໍ່ ບໍ່ເຄີຍ. ຖືວ່າຄັ້ງແລກ. ຄັ້ງແລກໃນຊີວິດເລີຍອ້າຍເອີຍ. ຄັ້ງແລກໃນຊີວິດພີ່ນ້ອງເນາະ. ໂດຍ. ທີ່ວ່າໄດ້ອັນດິນເນາະ. ໂດຍ. ດິນດອນຕອນຫຍ້າເປັນຂອງເຈົ້າຂອງ. ໂດຍ. ເປັນຈັ່ງໃດຊະ ມີແຜນການຫຍັງອີກບໍ່? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ຊື້ມື້ວານນີ້ບໍ່? ໂດຍ. ອໍ ໄກເຕີບບໍ່? ດິນຫາ? ໂດຍ. ກໍບໍ່ໄດ້ໄກ ອ້າຍ ນີ້ເດ້ ບ່ອນກົກຄາມໃຫຍ່ນີ້ ນີ້ເດ້ ເຂົາປັກເສົາໄວ້ຫັ້ນນີ້ ບ່ອນຂີດດິນຫາ. ອໍ ນີ້ບໍ່? ໂດຍ ນີ້ ໂຕນີ້. ໂອ້ ຈັກແມັດເກາະ? ເບື້ອງນີ້ເຂົາວ່າ 12. ຄວາມກວ້າງ 12 ບໍ່? ໂດຍ. ຄວາມຍາວເດ້? ຄວາມຍາວບໍ່ຮູ້. ບໍ່ຮູ້. ໂດຍ. ຮອດບໍ່ ອັນ 40 ແມັດ? ບໍ່ຮູ້. ບໍ່ຮູ້. ໂດຍ. ອໍ ລືມບໍ່? ເພິ່ນບອກຢູ່ບໍ່? ເພິ່ນກະ ເພິ່ນເວົ້າ ເພິ່ນກະ ເພິ່ນບອກຢູ່ ແຕ່ນ້ອງແບບວ່ານ້ອງລືມ. ເຮົາລືມເນາະ. ໂດຍ. ລາຄາເທົ່າໃດເກາະ? ເປັນເງິນບາດກະ 25,000. 25,000. ອັນນີ້ແບບວ່າທາງບ່າວນົງເພິ່ນກະຈ່າຍເງິນເກັບ ເປັນ 16,847,000. ພີ່ນ້ອງເອີຍເນາະ. ໂດຍ. ຖືວ່າດີໃຈນຳເນາະ. ໂດຍ ອ້າຍດີໃຈຫຼາຍແລ້ວ. ປາດໂທ້ 20,500 25,000 ເນາະ. ໂດຍ. ໝ່ອງເດີ່ນ ໝ່ອງກົກຂາມເລີຍເນາະ. ໂດຍ ບ່ອນເຂົາຕັດພື້ນຫັ້ນແຫຼະ. ນັ້ນແຫຼະພີ່ນ້ອງເນາະ ດິນກໍເປັນດິນຂອງທາງໃນບ້ານເອງເລີຍເນາະ. ນີ້ດິນເຮືອນຫຼັງນີ້. ເພິ່ນແບ່ງຂາຍໃຫ້ບໍ່? ໂດຍ ເພິ່ນແບ່ງຂາຍໃຫ້. ໂດຍ ແຕ່ດິນອັນນີ້ກໍບໍ່ແມ່ນອີກ ມັນຢູ່ ຄືທາງອອກໄດ້ຊະ? ບໍ່ມີເລີຍ. ຮະ? ບໍ່ມີ. ເອົ້າ ບັດເຮົາຊິອອກທາງໃດຊະ? ກະຂໍໄປນຳດິນໝູ່ນີ້ແຫຼະ. ສົມມຸດວ່າໃນກໍລະນີເພິ່ນເຮັດຮົ້ວໄດ້ຊະ ເຮັດຮົ້ວກັ້ນໄວ້ໄດ້ຊະ ເຮົາຊິອອກໄດ້ບໍ່ຊະ? ບໍ່ຮູ້. ບໍ່ຮູ້. ໂດຍ. ຕ້ອງມີທາງເດ້ພີ່ນ້ອງເອີຍເນາະ. ແລ້ວກໍຂໍແບ່ງທີ່ທາງ ທາງອອກທາງເຂົ້າ ໂດຍ ກໍຍັງໄຄໄດ໋. ຂໍນຳເພິ່ນຫັ້ນແຫຼະ ຄັນວ່າອັນນັ້ນຄັນໄດ້ກໍຂໍນຳເພິ່ນ. ທ້ອງໄດ້ຈັກເດືອນແລ້ວນີ້? ຍັງບໍ່ຮູ້. ເອົ້າ ຍັງບໍ່ໄດ້ໄປກວດຈັກເທື່ອບໍ່? ໄປກວດແລ້ວ ທ່ານໝໍວ່າຍັງ 2 ອາທິດເດີ. ເຈົ້າຈັ່ງຊິຄອດອອກມາ ແຕ່ວ່າມັນກາຍແລ້ວ 2 ອາທິດຫາ. ກາຍແລ້ວ? ກາຍແລ້ວ. ຄິດວ່າເປັນຜູ້ຍິງຫຼືຜູ້ຊາຍ? ຍັງບໍ່ຮູ້. ໃຊ່ ໃຫ້ເຈົ້າຄິດ ໃຫ້ເຈົ້າທວຍ ໃຫ້ເຈົ້າເປັນຜູ້ເປັນແມ່ນີ້ ເອົາ ຄິດວ່າເປັນຜູ້ຍິງຫຼືຜູ້ຊາຍ? ຜູ້ຊາຍແຫຼະ. ຜູ້ຊາຍບໍ່? ໂດຍ. ຢາກໄດ້ລູກຜູ້ຍິງຫຼືລູກຜູ້ຊາຍ? ຢາກໄດ້ຫັ້ນລູກຜູ້ຍິງ. ຢາກໄດ້ລູກຜູ້ຍິງ. ໂດຍ. ຜູ້ພໍ່ເພິ່ນເດ້ ເພິ່ນຢາກໄດ້ລູກຜູ້ຍິງຫຼືຜູ້ຊາຍ? ພໍ່ກໍບໍ່ຕິບໍ່ເລືອກດອກ. ຜູ້ຍິງກໍເອົາ ຜູ້ຊາຍກໍເອົາ. ຜູ້ຍິງກໍໄດ້ ຜູ້ຊາຍກໍດີແລ້ວເນາະ. ໂດຍ. ແຕ່ສຳລັບນ້ອງຫັ້ນຢາກໄດ້ຜູ້ຍິງ ເພາະວ່າເອື້ອຍຜູ້ກົກນີ້ເພິ່ນບໍ່ເຕັມປານໃດຫັ້ນນະ. ເພິ່ນເປັນມາແຕ່ພຸ້ນບໍ່? ໂດຍ ອ້າຍເປັນແຕ່ເກີດ. 7 ປີບໍ່ພຸ້ນນະ? ໂດຍ. ດີແລ້ວ ເພິ່ນກໍໃຫຍ່ ເພິ່ນກໍຊ່ອຍວຽກຊ່ອຍງານນຳແມ່ເນາະ. ໂດຍ ພໍໃຊ້ໄດ້ຢູ່ ອ້າຍ. ດີແລ້ວ ເພິ່ນກໍຈຸໄຟ ເຫັນຈຸໄຟຢູ່ ຄືພີ່ນ້ອງເອີຍເນາະ. ໂດຍ. ຈຸໄຟພໍໄດ້ໜຶ້ງເຂົ້າຊ່ອຍແມ່ເນາະ. ໂດຍ ພໍໃຊ້ໄດ້ຢູ່ ເວລາໃຈມັນດີຫັ້ນໃຊ້ໄດ້ ເວລາໃຈມັນແບບວ່າປິ່ນໄປປິ່ນມາຫັ້ນ. ອັນນີ້ກໍໃສ່ເສື້ອບ່າວນົງຊື້ໃຫ້ ປ້າດີໃຈ. ມື້ອື່ນກໍຊັກ ມື້ຮືກໍຊັກ ຕອນແລງກໍຊັກ. ໂດຍ. ມັນຊັກເອງໄດ໋. ຄວາມດີໃຈຫາ ຮູ້ຈັກແບບນີ້ຫາ ຮູ້ຈັກເບິ່ງເນາະ. ໂດຍ. ຄືອ້າຍເຫັນຫັ້ນແຫຼະ ສະພາບມັນແບບນີ້ແຫຼະ. ບໍ່ຮູ້ວ່າຈັກເດືອນຕິ? ຮູ້ແຕ່ວ່າ 2 ອາທິດແມ່ນຄອດ. ໂດຍ ແຕ່ວ່າມັນກາຍແລ້ວ ນ້ອງໄປແຕ່ເດືອນໜ້າພຸ້ນ. ແຕ່ເດືອນກ່ອນພຸ້ນ. ໂດຍ. ເອົາໆ ພີ່ນ້ອງເອີຍເນາະ ຖືວ່າມີຂ່າວດີເຂົ້າມາເນາະ ເລື່ອງດິນ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຖ້າວ່າເຮົາຊິໄປຢູ່ນຳ ຂຶ້ນຢູ່ນຳພໍ່ແມ່ນີ້ແມ່ນຜິດຮີດຜິດຄອງເນາະ. ໂດຍ ອ້າຍ ຢູ່ບໍ່ໄດ້. ໝົດບ້ານໝົດອັນນີ້ຮະ ເຮືອນຂ້ອຍ ເຮືອນ ອັນນີ້ກະຕຸງກະຕອບນີ້ໃຜເຮັດຊະ? ເຮັດເອງແຫຼະ. ເຮັດເອງເລີຍ? ໂດຍ. ອັນດິນເຮົາຢູ່ນີ້ເປັນດິນໃຜກະ? ດິນແມ່. ດິນແມ່. ໂດຍ. ຄັນຊິວ່າຊິປູກເຮືອນກະມັນກະແຄບເນາະ. ປູກບໍ່ໄດ້ແລ້ວ ອັນນີ້ກະເອົາໄວ້ໃຫ້ລູກຊາຍເພິ່ນສອງຄົນອີກ ແລ້ວກະຫຼານອີກສອງຄົນ. ອໍ ໂດຍ ໂດຍ ໂດຍ. ເຮົາເປັນລູກຜູ້ຍິງໄດ້ ເອີຍ ບໍ່ໄດ້ດອກ ດິນພໍ່ແມ່ນີ້. ເອົ້າ ບໍ່ໄດ້ພູດບໍ່? ຄືເຮົາລູກຜູ້ຍິງນີ້ບໍ່ໄດ້ມູນມັງພໍ່ແມ່ບໍ່? ບໍ່. ຖ້າຫຼາຍ ຄັນໄດ້ຫຼາຍນີ້ຄືຊິໄດ້ຢູ່ ເຮົາຄິດ ແຕ່ວ່າໜ້ອຍສ່ຳນີ້ບໍ່ໄດ້ດອກເຮົາ. ເອົາ ຂໍເອົາໄວ້ໃຫ້ລູກຊາຍເພິ່ນເດ້ ຜູ້ເບິ່ງຜູ້ແຍງຫັ້ນເດ້. ອໍ ຄືກໍໃນກໍລະນີທີ່ວ່າຜູ້ຊາຍນີ້ແມ່ນໄດ້ພູດບໍ່? ຜູ້ຊາຍ ໂດຍ ຜູ້ຊາຍນີ້ໄດ້ພູດ ແລ້ວກໍເມືອລູກໃພ້ເດ້ ເມືອເບິ່ງແຍງປູ່ຫັ້ນເດ້. ອໍ ແບບນັ້ນ ເອົາເມຍ ບໍ່ຄືຄົນລາວ. ເວົ້າງ່າຍໆຄື ເວົ້າງ່າຍໆກໍຄືທາງລາວ ຄົນລາວເທິງເຮົານີ້ແມ່ນ ໂດຍ ຜູ້ຍິງນີ້ຕ້ອງໄປຢູ່ນຳຜົວ. ໂດຍ. ອໍ ຜູ້ຊາຍນີ້ຕ້ອງຢູ່ໄດ້ເບິ່ງພໍ່ແມ່. ໂດຍ. ແລ້ວລູກໃພ້ ແຕ່ງລູກໃພ້ມາເຮືອນ. ໂດຍ ແຕ່ງລູກໃພ້ມາເຮືອນ. ອໍ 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 ເປັນແນວນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ເວົ້າງ່າຍກໍເປັນຮີດຄອງປະເພນີເນາະ. ໂດຍ. ກໍສືບຕໍ່ກັນແຕ່ໃດມາເນາະ. ໂດຍ. ວ່າດີອົກດີໃຈນຳທີ່ວ່າມີດິນເນາະ. ໂດຍ ໂດຍ ດີໃຈຫຼາຍ. ແຕ່ວ່າໄດ້ເຮືອນງາມໆຈັກຫຼັງໜຶ່ງກໍຍັງດີເນາະ. ໂດຍ. ພີ່ນ້ອງເອີຍ ແຄ່ອອກດິນກໍບໍ່ໄດ້ກົງບໍ່ໄດ້ໄກເນາະ. ຖ້າວ່າເຮົາເກີດລູກນີ້ ເຮົາໄປເກີດຢູ່ໃສເກາະ? ພຸ້ນແຫຼະ ຢູ່ປ່າຢູ່. ຫຶ? ຢູ່ປ່າ. ອ້າວ ຄືວ່າໄປເກີດຢູ່ປ່າ? ໄປເກີດຢູ່ປ່າ ແລ້ວກະເຮົາໄປຢູ່ກຳຢູ່ນີ້ກໍໄດ້ ຢູ່ກຳຫັ້ນ. ອ້າວ ເຮົາບໍ່ໄດ້ໄປເກີດຢູ່ໂຮງໝໍບໍ່ຊະ? ໂອ້ ຢາກໄປຫັ້ນແຫຼະ ແຕ່ເຮົາບໍ່ມີເງິນບໍ່ມີຄຳເດ້ອ້າຍ ບໍ່ມີລົດບໍ່ມີລາງ ເຮົາຊິໄປຈັ່ງໃດ? ຖ້າວ່າເຮົາມີເງິນມີຄຳນີ້ ແມ່ນເຮົາໄປເກີດຢູ່ໂຮງໝໍໄດ້ ແມ່ນບໍ່ ຫຼືວ່າແນວໃດ? ຄັນວ່າມັນເກີດງ່າຍກໍບໍ່ໄດ້ໄປ ຄັນມັນເກີດຍາກກໍໄປໂຮງໝໍ. ອໍ ຈຳເປັນແດ່ເນາະ ຈັ່ງໃດກໍຈຳເປັນແດ່ເນາະ. ໂດຍ. ອໍ ຖ້າວ່າເກີດງ່າຍນີ້ ເຮົາຕ້ອງໄປເກີດຢູ່ປ່າ. ໂດຍ ຄັນເກີດງ່າຍ. ອັນນີ້ມັນເປັນຮີດບໍ່ ຫຼືວ່າໃດເກາະ? ຮີດຄືກັນຫັ້ນແຫຼະອ້າຍເອີຍ. ອໍ ໄປເກີດຢູ່ປ່າຢູ່ດອນພຸ້ນ. ໂດຍ ຢູ່ພຸ້ນ ແຄມໆ ມັນນັ້ນເນາະ ກົກໜໍ່ໄມ້. ເອົາ ບໍ່ໄດ້ແບບເກີດຢູ່ໃນເຮືອນເຮົາບໍ່ຊະ? ບໍ່. ບໍ່ໄດ້ບໍ່? ໂດຍ. ເກີດຢູ່ພຸ້ນ ແລ້ວກະເມືອເຂົາຕັກນ້ຳອາບນ້ຳ ແລ້ວກະມີແຕ່ປີ້ງໄຟແລ້ວບັດນີ້. ເກີດຄວາມເໝາະກຳ ເວົ້າງ່າຍໆ ຄວາມເໝາະກຳເນາະ. ໂດຍ. ເວົ້າກໍເປັນຮີດເປັນຄອງເນາະ. ໂດຍ. ບໍ່ຄິດວ່າໄລ່ຢູ່ເຮືອນເຮົານີ້ໄດ້ ບໍ່ໄດ້ ບໍ່ໄດ້ເນາະ. ບໍ່ໄດ້. ຕ້ອງໄປໄລ່ຢູ່ປ່າ. ໂດຍ. ອໍ ໄປຄອດຢູ່ປ່າ ໄປອອກຢູ່ປ່າ ແລ້ວກໍອູ້ມເອົາມາລູກ. ແບບບໍ່ໃຫ້ຄອດໃນເຮືອນ. ໂດຍ. ອໍ ເຮັດໃຜກໍຄືກັນເບິດເດ້ບໍ່? ໂດຍ. ອໍ ຄືກັນໝົດ. ວ່າຮີດຄອງປະເພນີພີ່ນ້ອງເນາະ. ເຂົ້າບໍ່ໄດ້ອັດຈັ່ງໃດບໍ່? ມັນຊິສຸກງ່າຍບໍ່? ບໍ່ມີ. ບໍ່ມີຝາໝໍ້ບໍ່? ໂດຍ. ມັນກໍນານສຸກເດ້ເນາະ. ໂດຍ. ຖືວ່າໃກ້ຊິຄອດແລ້ວພີ່ນ້ອງ ທ້ອງລາວໃຫຍ່ແລ້ວພີ່ນ້ອງເນາະ. ໃກ້ແລ້ວ. ເຮີ້ຍ ຜົວຈະມາແລ້ວບໍ່? ໂດຍ ມາແລ້ວ. ໃສໆ ຍັງບໍ່ເຄີຍເຫັນຈັກເທື່ອພີ່ນ້ອງ. ນີ້ເດ້ ຜູ້ຖືກະຕຸກນ້ຳຫັ້ນ. ເອົາແລ້ວ ເຂົ້ານີ້ສຸກແລ້ວເດີ. ໂດຍ. ສຸກແລ້ວບໍ່? ສຸກແລ້ວເດີ. ສຸກໄວແທ້. ພີ່ນ້ອງເນາະ ເອົາ ສະບາຍດີໄດ້ເດີເນາະ ສະບາຍດີ. ມາແຕ່ໃສ? ມາແຕ່ຫາກິນ. ມາແຕ່ຫາກິນ ໃສ ໄດ້ຢູ່ບໍ່? ໄດ້. ໄປຫາຫຍັງເກາະ? ໄປຫາປາ. ຫາປາ. ໂດຍ. ໄປຈັກຄົນນະ? ໂອ້ຍ ຫຼາຍຄົນ. ຊື່ວ່າຈັ່ງໃດເກາະ? ຊື່ຫຼ້າ. ຮະ? ຫຼ້າ. ຫຼ້າ. ໂດຍ. ອ້າຍຫຼ້າຊິບໍ່? ໂດຍ. ອາຍຸຈັກປີ? 35 ປີ. 35. ໂດຍ. ເປັນຄົນເມືອງພີນບໍ່? ໂດຍ. ພີ່ນ້ອງເນາະ ຫາກະມາຢູ່ໄດ້ຈັກເດືອນແລ້ວກໍ? ໃກ້ຊິຮອດເດືອນແລ້ວ. ໃກ້ຊິຮອດເດືອນ. ໃກ້ຊິຮອດເດືອນ. ໂດຍ. ໄປຫາຢູ່ໃສ? ຢູ່ຫ້ວຍບໍ່ປາ? ໂດຍ ຢູ່ຫ້ວຍພຸ້ນ. ໄກເຕີບບໍ່? ໄກເຕີບ. ເຮົາໄປຫາຢູ່ຫາກິນຊີ້ຄູ່ມື້ບໍ່? ກະບໍ່ ກະບໍ່ແຫຼະ ບາງວັນກະໄປ ບາງວັນກະບໍ່ໄດ້ໄປ. ໄປໄກບໍ່ໄດ້ເນາະ ຈັ່ງໃດເມຍເກີດລູກບໍ່ໄດ້ນະເນາະ. ແມ່ນຢູ່ບໍ່? ຈະໄດ້ລູກແລ້ວໄປເກີດຢູ່ປ່າແມ່ນບໍ່? ໂດຍ. ຫາກະເຄີຍໄດ້ຍິນນະ ວ່າສະດີກໍໄດ້ພີ່ນ້ອງເອີຍ. ແຕ່ເກົ່າເຮົາໄປເກີດ ຫຼືວ່າມີໝໍຕຳແຍບໍ່? ບ້ານເຮົາເພິ່ນມີໝໍຕຳແຍ? ກໍບໍ່ໄດ້ມີແຫຼະອ້າຍເອີຍ ມີແຕ່ວ່າພີ່ນ້ອງເຮົາເອງຫັ້ນແຫຼະ. ໂຕພີ່ນ້ອງເຮົາເອງເບິ່ງແຍງ ສູ້ ໂດຍ ເບິ່ງແຍງ ຄວາມບໍ່ກຳເອງເລີຍ. ໂດຍ. ອີຫຍັງແບບວ່າພີ່ນ້ອງທາງບ້ານເຮົານີ້ແຫຼະເບິ່ງແຍງ. ຜູ້ເຖົ້າຜູ້ແກ່ເພິ່ນກໍໄປເບິ່ງ. ໂດຍ. ໄປເບິ່ງຊ່ອຍ ຖ້າວ່າມັນຍາກກໍມີທາງຫຼາຍ ຄິດຫຼາຍ ຜູ້ນີ້ຄິດແບບນີ້ ຜູ້ນັ້ນຄິດແບບນັ້ນ ກໍຄິດອອກ. ໂດຍ. ແຕ່ວ່າມັນຍາກອີ່ຫຼີເນາະ. ໂດຍ. ຈັ່ງໃດກໍອອກບໍ່ໄດ້ແລ້ວ ຕ້ອງໄດ້ໄປຫາແພດຫາໝໍ. ໂດຍ. ຄັນວ່າເກີດຍາກກໍໄປໂຮງໝໍ. ໂດຍ ໂດຍ. ຄືຜູ້ນີ້ໄດ້ຫາເກີດຢູ່ໃສກໍແບບດຽວກັນບໍ່? ທຳມະຊາດເລີຍ. ແບບດຽວກັນເລີຍ. ໂດຍ. ອໍ ຢູ່ບ້ານເຮົາ. ໄດ້ຢູ່ພີ້ບໍ່ ນ້ອງຜູ້ນີ້ກະ? ບໍ່. ຢູ່ບ້ານເຮົາ. ຢູ່ເມືອງພີນພຸ້ນບໍ່? ໂດຍ. ໂດຍ. ອ້າຍ ເມືອງພີນນີ້ຢູ່ບ້ານໃດເກາະ? ເມືອງພີນຢູ່ກັບເມືອງ ແຕ່ວ່າເມືອງເຮົາເມືອງພີນ ແຕ່ວ່າເຮົາຢູ່ບ້ານນອກອີກ ໄກ ໄກອີກ ປະມານ 100 ປາຍຫຼັກພຸ້ນນະ. 100 ປາຍຫຼັກພຸ້ນ. ໄປຊິຮອດບ້ານອ້າຍນະ. ຊື່ບ້ານວ່າຈັ່ງໃດເກາະ? ບ້ານ ບ້ານໄພ. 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 ເມືອງເກີດບ້ານດຸກ. ບ້ານໄພ. ຢູ່ບ້ານໄພ ທາງພີ່ນ້ອງ ທາງອ້າຍເຂີຍ. ເຮົາຢູ່ນຳອ້າຍເຂີຍ ຕັ້ງແຕ່ຢູ່ນຳພໍ່ແມ່. ພໍ່ເຮົາໄລ່ ເປັນນີ້ໄດ້ຊະອ້າຍ ຈຸດເລື່ອງລາວຄືໄດ້ຖືກທາງຫຍັງ ຜູ້ເປັນອ້າຍບໍ່ໄດ້ໜີ ເລື່ອງລາວເປັນຈັ່ງໃດເກາະ? ບໍ່ ແຕ່ທຳອິດພໍ່ແມ່ຫັ້ນໄລ່ໜີ ໄລ່ໜີກໍເລີຍເຮົາໄປຢູ່ນຳອ້າຍເຂີຍ ເຂົາໄລ່ໜີຕັ້ງແຕ່ທຳອິດຫັ້ນ ຍັງບໍ່ໄດ້ເອົາເມຍນີ້. ໂອ້ ຖ້າໄດ້ເອົາເມຍ ຍັງເປັນບ່າວ. ອໍ. ບັດນີ້ເຮົາໄດ້ເອົາເມຍນັ້ນ ອ້າຍເຂີຍເຮົານີ້ໄປ. ເຮົາໄປຢູ່ນຳອ້າຍເຂີຍເດ້. ໂດຍ. ຢູ່ນຳອ້າຍເຂີຍ ອ້າຍເຂີຍແຕ່ງ ແລ້ວກໍເລີຍບໍ່ຖືກ. ເອົາມາໄວ້ພີ້ກໍໄດ້ ອັນເນາະ. ເບິ່ງໝໍ້ເຂົ້າກ່ອນບໍ່? ໂດຍ. ຢ້ານໄມ້ເຂົ້າເດ້ເນາະ. ແລ້ວຈັ່ງໃດກໍອ້າຍ ເລົ່າເບິ່ງ ເລົ່າຕໍ່ເນາະ. ອັນ ກໍເລີຍອ້າຍໄລ່ໜີເຮົາ ໄປມາລົງຫາພໍ່ເຖົ້າແມ່ເຖົ້າຢູ່ພີ້. ໂດຍ. ກໍເລີຍມາອາໄສໄປເພິ່ງພໍ່ເຖົ້າແມ່ເຖົ້າ ແມ່ນບໍ່? ໂດຍ. ແຕ່ວ່າຂຶ້ນເຮືອນບໍ່ໄດ້. ບໍ່. ຍ້ອນວ່າຜິດຮີດຄອງປະເພນີເນາະ. ໂດຍ. ອ້າຍຈື່ໄດ້ຢູ່ບໍ່ ອັນດິນທີ່ວ່າຊື້ໃໝ່ນີ້ຈັກແມັດ? ຈື່ຢູ່. ຈັກແມັດ ຄູນຈັກແມັດ? ເບື້ອງຕາເວັນອອກນີ້ 12 ເບື້ອງຂ້າງນີ້ກໍ 11 70. 11 70. ໂດຍ. ເບື້ອງນັ້ນ ເບື້ອງຕາເວັນຕົກຫັ້ນກໍ 12 ແມັດ. ເບື້ອງນີ້ 13 ແມັດ. ໂດຍ. ເບື້ອງຂ້າງນີ້ 13 ແມັດ. ຖືວ່າດີໃຈນຳເນາະ. ໂດຍ. ແລ້ວຊິມີແຜນການຫຍັງຢູ່ບໍ່? ມີແຜນການເຮັດເຮືອນເຮັດຊານຢູ່ບໍ່ ຫຼືວ່າແນວໃດ? ຍັງບໍ່ມີບໍ່? ບໍ່ມີ. ບັດນີ້ເຮົາດິນເຮົາມີແລ້ວ ເຮົາຕ້ອງໄດ້ຍ້າຍໄປຢູ່ຫັ້ນບໍ່ ຫຼືວ່າແນວໃດ? ຫຼືວ່າຢູ່ນີ້ກ່ອນ? ຢູ່ນີ້ກ່ອນ. ຫຼືວ່າໄມ້ກົກຍັງບໍ່ທັນຕັດ. ເຮົາຊິບາກກົກຂາມລົງກ່ອນ. ໂດຍ. ເຮົາກົກຂາມພຸ້ນບໍ່? ໂດຍ. ໂອ້ ຂາມນ້ຳก๊ອກອັນນີ້ ອັນ ຖືວ່າໄດ້ພື້ນຫຼາຍເຕີບຢູ່ເນາະ ບາກກົກຂາມ. ໂດຍ. ຕ້ອງໄດ້ບາກລົງເດ້ພີ່ນ້ອງເນາະ ເພາະວ່າຢ້ານມັນລົ້ມເນາະ ທັບເຮືອນ. ໂດຍ. ຈຸດກໍໃນກໍລະນີທີ່ວ່າມີເຮືອນມີຊານນີ້ບໍ່ແຮງເນາະ. ໂດຍ. ທັບເຮືອນທັບຊານບໍ່ແຮງພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ດຽວບໍ່ມີຫຍັງກໍຕ້ອນໄດ້ເອົາໝູກ່ອນພີ່ນ້ອງເນາະ. ແລ້ວເຂົ້າໃນກວບຊິກໍຍັງຂາຍໄດ້ເນາະ ຊິສຸກໄວຢູ່ໃດພີ່ນ້ອງເອີຍ. ພີ່ນ້ອງເອີຍເນາະ ທາງທີມງານເຮົາກະຜູ້ແຫຼະ ນີ້ກໍມານຳກັນສີ່ຄົນ ສີ່ໜຸ່ມກຸ້ມໃຈ. ພີ່ນ້ອງເອີຍ ທາງບໍ່ແສນເຮົາກໍ ພີ່ນ້ອງເອີຍ ສະບາຍດີ ສະບາຍດີເດີເນາະ. ສະບາຍດີເດີ. ກຸ້ມໃຈແລ້ວນີ້ນະ ເປັນຫວັດເບິດທຸກຄົນ. ບໍ່ແມ່ນຊຸມໃຈຕິ? ບໍ່ແມ່ນຊຸມໃຈຈັກນີ້ ເປັນຫວັດເບິດ. ເປັນເຈົ້າແຫຼະ. ອ່ານ ຜິດອີກແລ້ວ. ກໍຂໍໂທດຂໍອະໄພຫຼາຍ. ເອົາມາ ເອົາມາລະ. ບໍ່ໄດ້ຕ້ອງການບໍ່ແນວນີ້? ບໍ່ຕ້ອງການບໍ່? ເອົາໄດ້ໄງມາ. ສະບາຍດີເດີ. ສະບາຍດີ ອີກເທື່ອໜຶ່ງ. ຮະ? ຜົວລາວ ເຈົ້າບໍ່ເຄີຍເຫັນຈັກເທື່ອບໍ່? ບໍ່ເຄີຍເຫັນຈັກເທື່ອໃດ. ໄດ້ ຂ້ອຍມາເທື່ອແລກຂ້ອຍໄດ້ເຫັນໂລດເນາະ. ວາສະໜາມີດີ. ແມ່ນ. ດຽວຊິເອົາໝາກໂມໃຫ້ລາວກ່ອນເນາະ. ເອົາຫາໄດ້ກໍບໍ່ຈິດ. ດຽວເອົາໝາກໂມມາໃຫ້ ເພິ່ນວ່າ ແນວເພີ່ມຫວັດເດ້ໜ້ອຍເນາະ. ເປັນບ່າວສາລີອີກແລ້ວ. ຕາຍແລ້ວບ່າວສາລີ. ຂ້ອຍຫວັດແນວນັ້ນທຳເນາະ. ບັດຫວັດ ບັດໄອກໍຍັງນຳບ່າວສາລີເນາະ. ເຮັດສອງໝາກເຮົາຊິໄດ້ບໍ່ເຮີ້ຍ? ໄດ້ບໍ່? ໄປ ວ່າຈິດໃຫ້ກໍໄດ້ປະ. ເພີ່ມຄວາມຫວານໃຫ້ເພິ່ນກ່ອນ. ດີໄມ່ພຸ້ງເນາະ. ໄມ່ພຸ້ງກິນຄັກໄດ້ເດ້ນີ້. ໂອ້ ຂອງຫວານເດ້ນີ້. ເອົາຢາດີຫວັດມາໃຫ້ກ່ອນ. ຄືວ່ານັ້ນເນາະ. ເຮັດໃຫ້ແບ່ງກັນກິນເນາະ. ໂດຍ. ເອົາ ພີ່ນ້ອງ ເອົາເດີອ້າຍເດີ. ໂອ້ຍ ນີ້ໝາກໂມນີ້ ຢາດີໄອ ພີ່ນ້ອງເອີຍ. ຈັກຊິໄອຕື່ມ ຈັກຢາດີໄອເດ້ເນາະ. ໂອ້ ດີໃຈນຳເນາະ ທີ່ວ່າມີຂ່າວດີເຂົ້າມາ ພີ່ນ້ອງເອີຍເນາະ. ທາງເຮົາກໍຊິກັບກ່ອນບາດນີ້ເນາະ ຄ່ຳມືດ ຕິດຕາຄ່ອຍຄ່ຳຍາມແລງແຫຼະເນາະ. ໃຊ້ຊ່ວຍເຂົ້ານີ້ໄດ້ນະ ຊິຕຸ້ຍໃສ່ຕິບເຂົ້າໄດ້ບໍ່? ໂດຍ. ໃສ່ຕິບເຂົ້າເລີຍເດ້. ບໍ່ໄດ້ມີອັນແນວຮອງບໍ່? ບໍ່. ເຂົ້າມັນຊິບໍ່ຊື້ນບໍ່ຊະ? ມັນກໍຊື້ນ ມັນກໍຊື້ນ. ເຮົາຕ້ອງມີອັນຫຍັງເກາະ ແນວຮອງເນາະ. ໂດຍ ມີແນວຮອງ. ເອົາຫຍັງເກາະ ກະສອບ ກະສອບນັ້ນກໍໄດ້ມາຮອງ. ກະສອບກໍໄດ້ ແຕ່ວ່າບໍ່ມີ. ຫຼືວ່າຕ້ອງເຮັດແນວນີ້ແຕ່ເກົ່າບໍ່? ບໍ່ ໃສ່ກະສອບ ໃສ່ກະໂຕກຫັ້ນແຫຼະ. ກະໂຕກກໍໄດ້ເນາະ. ແຕ່ມັນບໍ່ມີ. ມີຫຍັງແດ່ແລ້ວຊະ? ໝໍ້ແຕງໃຫ້ກະໂປະເດີຊະ. ເປັນຢູ່ກິນຈັ່ງໃດ? ມີຊ່ຳນີ້ບໍ່? ໝໍ້ກໍອັນໜຶ່ງ ຜົວເອົາໄປຫັ້ນແຫຼະ. ມີປາບໍ່? ເອົາລະ ເອົາເລີຍນີ້. ເອົາກັບກ່ອນບາດນີ້ເນາະ. ໂດຍ ໂດຍ ເອົາ ສະບາຍດີເດີເນາະ. ເອົາ ສະບາຍດີເດີ ພີ່ນ້ອງເອີຍເນາະ. ກັບກ່ອນບາດນີ້ ພີ່ນ້ອງເອີຍເນາະ. ອໍ ໂຕ ຄັກແລ້ວບາດນີ້ເນາະ. ພີ່ນ້ອງເອີຍ ໄປຊະພີ່ນ້ອງເນາະ ຜິດພາດກັນໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບໍ່ສະດີເນາະ ບໍ່ມ່ວນນັ້ນຫູເນາະ ຂໍໂທດຂໍອະໄພນຳເນາະ. ລຳລາພາຈາກໄປກ່ອນແລ້ວເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສຳບາຍດີ.